ແລ້ວ ບ່າວວຽງເອີຍ ເຂີນ. ເອົ້າ ໃສ່ຖົງໃຫ້ ມາມັດໃຫ້ນ້ອງໝາຍເດ້. ຂ້ອຍຊິມັດກ່ອນເດີ. ອັນນີ້ຂ້ອຍເດີ ນີ້ພູດຂອງຂ້ອຍມັດເດີ ອັນນີ້. ເວົ້າວ່າໃດອັນນີ້? ບໍ່ ບ່າວວຽງມາໃຫ້ພອນຫັ້ນນະກວ່າ ບໍ່ເປັນເດ້ນີ້. ອໍ ກໍຊ່ຳຈະເວົ້າຫັ້ນແຫຼະເນາະ ເຈົ້າເຮັດເກັ່ງກວ່າຂ້ອຍແລ້ວ. ເອົາເຂົ້າໃສ່ຊະ ກວບກ່ອນ. ມີແຕ່ສິ່ງດີໆຫັ້ນແຫຼະເນາະ. ຮ້າຍກວາດໜີ ຢ່າພ້າວ ກວບກ່ອນ. ຮ້າຍກວາດໜີ ຮ້າຍກວາດໜີເດີ. ບັດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປເມືອໃຕ້ເມືອຕ່ຳ. ເອົາ ດີກວາດເຂົ້າ ດີກວາດເຂົ້າ ພັນເຈົ້າຈົ່ງມາໂຮມເດີ. ບັດນີ້ນ້ອງໝາຍເດີ ນອນເຮືອນໃໝ່ກໍໄດ້ ຂໍໃຫ້ເຈົ້າເຈີແຕ່ສິ່ງດີໆ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດ້ບາດນີ້. ຂໍໃຫ້ເຈົ້າມີຄວາມສຸກຕະຫຼອດໄປເດ້ບາດນີ້ ບໍ່ໃຫ້ເຈີຄວາມ ເປີດພາບຂຶ້ນມານີ້ກະຢູ່ເຮືອນນ້ອງໝາຍ ພີ່ນ້ອງເອີຍ. ມາຍິນດີຂຶ້ນເຮືອນໃໝ່ກັບເພິ່ນກ່ອນ ເພາະວ່າມື້ຂຶ້ນມາເຮົາບໍ່ໄດ້ມາ ມື້ຂຶ້ນເຮືອນເພິ່ນ ພີ່ນ້ອງເອີຍ. ແຕ່ເຂົ້າມາຄືຫຼາຍອັນຫຼາຍຢ່າງແລ້ວເບິດແລ້ວນີ້ ພີ່ນ້ອງ ບໍ່ໄດ້ເຫັນຫຼາຍມື້ຫຼາຍເວັນ ພາໝົກໝຸ່ນຢູ່ກັບທ່ານໝໍ ພີ່ນ້ອງເອີຍ. ເລີຍບໍ່ໄດ້ເຂົ້າມາທາງນີ້ຈັກເທື່ອ. ເຂົ້າມາກໍເປັນໝູ່ບ້ານນ້ອຍໆ ໝູ່ບ້ານແຫ່ງໜຶ່ງແລ້ວບາດນີ້ ພີ່ນ້ອງເອີຍ. ຄືຊິບໍ່ງຽບເຫງົາກະດໍ້ແຫຼະ ເຮືອນນ້ອງຊາຍຫຼ້າກໍໃກ້ຊິແລ້ວແລ້ວ. ໂອ້ ທຳອິດເປັນສີອັນຕັບໝູອັນນັ້ນ ພີ່ນ້ອງ ສີອັນ ສີບ້ານລົມ ບັດນີ້ເປັນສີຂາວ ປ່ຽນສີເລີຍ. ເພິ່ນຂຶ້ນບ້ານແລ້ວບາດນີ້ ເພິ່ນຢູ່ກັບໃຜບາດນີ້? ຢູ່ກັບນ້ອງນິວສອງຄົນບໍ່ ຫຼືວ່າກັບນ້ອງຫຼ້າເພິ່ນ? ໂທ້ ບ່າວວຽງໄຊເພິ່ນກໍມາແລ້ວເນາະນະ. ໄປໆ ເຂົ້າໄປຫານ້ອງໝາຍກັນ. ເປັນໃດ ຕົ້ມເປັດແລ້ວບໍ່ມື້ນີ້ລຸງແກ້ວ? ສະບາຍດີເດີ. ບ່າວວຽງເພິ່ນຫົວ ຊື້ເປັດມາແລ້ວບໍ່? ໄປຫຍອກເພິ່ນພີ່ນ້ອງເອີຍ. ໄປເຂົ້າຫານ້ອງໝາຍກັນ. ນ້ອງໝາຍເພິ່ນເຮັດຫຍັງຢູ່ນີ້? ປາດ ເພິ່ນຂຶ້ນເຮືອນໃໝ່ ຄືມາຢູ່ລາງບາດນີ້. ສະບາຍດີນ້ອງໝາຍ. ປາດໂທ້ ເປັນຈັ່ງໃດ? ນອນຄືນແລກບໍ່ຄືນນີ້? ໂດຍ. ໄດ້ໂຕເດັດບໍ່? ບໍ່. ເລົ່າກັນໄດ້ ບໍ່ໄດ້ເງິນເຕີມນ້ຳມັນລົດນີ້. ເຮັດຫຍັງນີ້? ກິນເຂົ້າ? ໂດຍ. ກິນກັບຫຍັງອ້າຍ? ຮະ ແມ່ນຫຍັງອັນນີ້ຮະ? ຮູ້ຈັກຊື່ຢູ່ບໍ່? ນອນກັບໃຜຄືນແລກນະ? ນ້ອງຮີນ ນ້ອງນິວ ສາມຄົນນີ້? ໂດຍ. ເປັນຈັ່ງໃດນ້ອງໝາຍ ຄືໄດ້ຂ່າວວ່າອັນນັ້ນ ມາຂຶ້ນເຮືອນໃໝ່ ພໍ່ບໍ່ມານຳ? ແມ່ນ. ຜິດກັນບໍ່ກັບເພິ່ນ ຫຼືວ່າແນວໃດ? ບໍ່ ເພິ່ນມີແຕ່ກິນເຫຼົ້າ ແລ້ວເພິ່ນບໍ່ມາ. ເພິ່ນອາຍຄົນບໍ່? ໂດຍ. ກິນອີກແລ້ວບໍ່ດຽວນີ້? ກິນອີກແລ້ວ. ເປັນແນວໃດ? ຖາມເພິ່ນຈັ່ງກັບມາກິນອີກ. ເພິ່ນວ່າອຸກໃຈນຳລູກ. ອຸກໃຈນຳລູກຄົນໃດບາດນະ? ນຳນ້ອງເພ. ແມ່ນ ແມ່ນບໍ່ນໍບາດນີ້? ແມ່ນບໍ່ ອຸກໃຈນຳຄຶດຢາກອີກ. ຕອນນັ້ນຄືວ່າເວົ້າຄັກແທ້ວ່າ ອັນ ຢ່າແລ້ວ ເຮົາວ່າ ແລ້ວເປັນຫຍັງວ່າປ່ຽນໃຈອີກເນາະ. ຄົນຫຼາຍບໍ່ວານນີ້? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ? ໂດຍ. ຈະບອກບໍ່ໄດ້ຫຼາຍຄົນບໍ່? ໂດຍ. ຂ້ອຍລະບໍ່ຈັກໄດ໋ ຂ້ອຍຈັ່ງບໍ່ໄດ້ມາວານນະ. ເຂົ້າເຟສບໍ່ໄດ້ ກໍເລີຍບໍ່ໄດ້ບອກອ້າຍ. ເຂົ້າເຟສບໍ່ໄດ້? ໂດຍ. ດຽວນີ້ຫຼິ້ນບໍ່ເຟສນະ? ຫຼິ້ນ ແຕ່ວ່າຫຼິ້ນເຟສໃໝ່. ອໍ ຫຼິ້ນເຟສໃໝ່ແລ້ວ. ໂດຍ. ດຽວຈົບຄລິບຂ້ອຍຊິເບິ່ງເດີ. ໂດຍ. ເຟສໃໝ່ເຈົ້ານະ. ເຈົ້າກະມັນແລງມື້ອື່ນນີ້ເລກອອກ ເຈົ້າກະນອນຝັນຫົກໂຕໃຫ້ແດ່ເດີ ມື້ອື່ນຂ້ອຍຈະມາຖາມເດີ. ໂດຍ. ຍົກຂຶ້ນເຮືອນໃໝ່ພັດສູງກວ່າໝູ່ເດ້ນີ້ ເຈົ້ານະ ຢູ່ນີ້ນະ. ໝູ່ນະພຽງກະລ່າງ ເຈົ້າລະພຽງຫຼັງຄາໝູ່ເຈົ້ານອນ. ຂຶ້ນພ້ອມກັນຈັກຄົນວານນີ້? ຂຶ້ນຫຼັງດຽວນີ້ແຫຼະ. ຫຼັງດຽວນີ້? ໂດຍ. ອ້າວ ນ້ອງຈ້ອຍເດ້ຊະ? ນ້ອງຈ້ອຍບໍ່ທັນໄດ້ຂຶ້ນ. ຍັງ? ໂດຍ. ເປັນຈັ່ງໃດຄືຕັດສິນໃຈຂຶ້ນກ່ອນໝູ່ຊະ? ພໍກິນເຫຼົ້າແລະຢາກມາຢູ່ພີ້. ພໍກິນເຫຼົ້າລະປົບລາວ? ໂດຍ. ຜ້າຜູກແຂນຍັງຢູ່ບໍ່ນັ້ນນະ? ເກັບໄວ້ຢູ່ບໍ່? ຂ້ອຍຊິຍິນດີຜູກແຂນໃຫ້ນະ. ມີຢູ່. ຜູກຢູ່ລ່າງບໍ່ ຫຼືຢູ່ເທິງເຮືອນ? ຢູ່ຕາລ່າງກໍໄດ້. ຢູ່ຕາລ່າງກໍໄດ້ເນາະ ຄະແນນບໍ່ອອກບໍລິເວນເຮືອນເນາະ. ໂດຍ. ອັນຕະລາຍອີ່ຫຼີພໍ່ເຈົ້ານີ້ ເວົ້າບໍ່ເປັນເວົ້າຂະໜາດເນາະ. ໂດຍ. ເປັນແລ້ວ ເຖົ້າແລ້ວຍັງບໍ່ຈັກຄິດຢູ່ ຄິດໄດ້ແຕ່ພວມຄິດ. ກ່ອນເພິ່ນຊິກິນນະ ເພິ່ນໄປງານດອງບໍ່ ຫຼືວ່າຕັ້ງຊື້ມາກິນໃນເຮືອນ? ທຳອິດໄປຄົນຕາຍແລ້ວກິນເລີຍ. ທຳອິດນະໄປຄົນຕາຍ. ໂດຍ. ແລ້ວໝູ່ເຢັນໃຫ້ບໍ່ເພິ່ນວ່າ ຫຼືວ່າໃດ? ໝູ່ເຢັນໃຫ້. ແຕ່ເກົ່າເພິ່ນວ່າໝູ່ເຢັນໃຫ້ກໍຊິຕີຮອດໝູ່. ໂພດໂພອີ່ຫຼີເນາະ. ຢູທູບມາຫຼາຍບໍ່ວານນີ້ ຂຶ້ນເຮືອນເຈົ້າ? ບໍ່ຫຼາຍປານໃດ ມີສີ່ຫ້າຄົນ. ຄັນໄດນີ້ມີປະຕູບໍ່ນ້ອງໃໝ່? ມີ. ເບິ່ງ ຂ້ອຍຊິເບິ່ງກ່ອນເດີ ຂ້ອຍກໍບໍ່ໄດ້ສັງເກດ ບໍ່ໄດ້ມາເຫິງ ບໍ່ແມ່ນບໍ່ ເຮັດປະຕູທາງຂຶ້ນຫັ້ນເນາະ ບໍ່ແມ່ນອັດແບບນີ້. ນອນກາງຄ່ຳກາງຄືນຢູ່ຜູ້ດຽວກໍຢ່າລືມລັອກເດີ. ມື້ຄືນນີ້ນອນບໍ່ຫຼັບ ປະຕູລັອກບໍ່ໄດ້. ປະຕູລັອກບໍ່ໄດ້ ແລ້ວໄດ້ແລ້ວບໍ່ດຽວນີ້? ຍັງ. ຍັງ? ໂດຍ. ເຈົ້າຄືບໍ່ຫາຊ່າງເພິ່ນມາເບິ່ງໃຫ້? ລາວຍັງບໍ່ໄດ້ມາເບິ່ງ. ບອກແລ້ວບໍ່? ໂດຍ. ຕ້ອງລັອກໄວ້ ອັນນີ້ກໍເວົ້າພື້ນຮ້າຍເນາະ ໄວລຸ້ນຫຼາຍເດ້ເຂດນີ້. ອີກຢ່າງເຖາະ ບໍ່ແມ່ນດອກ ຄົນແຖວນີ້ກໍຢ້ານຄົນໝູ່ເຂົາເຈົ້າມາຫຼິ້ນນຳແຕ່ບ້ານອື່ນພຸ້ນແຫຼະ ເຫັນຫຼາຍຄົນແປກໜ້າ. ເຈົ້າບໍ່ຢ້ານບໍ່? ກໍຢ້ານຢູ່. ນອນບໍ່ຫຼັບວ່າຊັ້ນພີ່ນ້ອງເອີຍ ປະຕູລັອກບໍ່ໄດ້. ພວມເພິ່ນເຮັດແລ້ວເພິ່ນບໍ່ໄດ້ເຊັກໃຫ້ບໍ່ ຈັ່ງວ່າລັອກບໍ່ໄດ້? ບໍ່ຮູ້ນຳເພິ່ນ. ມັນເຕື່ອຍລົງບໍ່? ມັນເຕື່ອຍລົງ. ຄົບວົງຈອນແລ້ວ ໄຟຟ້າກໍເຂົ້າແລ້ວບາດນີ້ເນາະ. ຕູ້ເຢັນເດ້? ບໍ່ມີ. ຍັງບໍ່ໄດ້ບໍ່? ໂດຍ. ແລ້ວວ່າໄດ້ຕູ້ເຢັນແລ້ວ ຂ້ອຍຢາກນ້ຳເຢັນຊີ້ດອກ. ໃຫ້ນ້ອງໝາຍຂຶ້ນເອົາຜ້າຜູກແຂນມາແດ່ ອ້າຍຊິຜູກແຂນໃຫ້ນະ. ຊິຜູກແຂນຍິນດີຂຶ້ນເຮືອນໃໝ່ນະ ເພາະວ່າອ້າຍບໍ່ໄດ້ມາມື້ວານນີ້. ນີ້ພີ່ນ້ອງ ນ້ອງຈ້ອຍເພິ່ນກໍຍິ້ມມາລະ. ເປັນໃດນ້ອງຈ້ອຍ? ຢ່າມາໃກ້ຜູ້ສາວເດີເຈົ້າເດີ. ບໍ່ໄດ້ເດ້ ເຫັນລາວເປັນຜູ້ສາວລະມາວົນລາວນະ. ຫຍອກນ້ອງຈ້ອຍພີ່ນ້ອງເອີຍ. ນີ້ ສອງເສັ້ນບໍ່? ມີເສັ້ນດຽວ. ຊິຜູກສອງຂ້າງ ພັດຊິເອົາເສັ້ນດຽວບາດນີ້ພີ່ນ້ອງເອີຍ. ປາດໂທ້ ເຫຼັກກະປູປ້ອນລົງປ່ອງເລີຍ. ເຮືອນເພິ່ນມີສາດໃໝ່ຄົບ. ອະນຸຍາດຂຶ້ນເບິ່ງເທິງເຮືອນແດ່ເດີ ໜ້ອຍໜຶ່ງນ້ອງໝາຍ ຊິເບິ່ງປະຕູລັອກບໍ່ໄດ້ນະ. ໂຕນີ້ລັອກໄວ້ຢູ່ ແຕ່ວ່າໂຕນີ້ ນີ້ໄດ໋ ໂຕນີ້ມັນລັອກບໍ່ໄດ້ໂຕນີ້ເນາະ. ໂດຍ. ເອົາກາລະບິດມາຫັນກັນໄດ້ແລ້ວ. ເຮືອນລາວກໍແໜ້ນຄັກໄດ໋ພີ່ນ້ອງເອີຍ ລະບົບຄວາມປອດໄພກໍສູງ ຫ້ອງນ້ຳກໍໃກ້ເຮືອນ ຖືວ່າລະບົບຄວາມປອດໄພສູງຢູ່ພີ່ນ້ອງເອີຍ. ໂອ້ ສຸດຍອດ. ເຫັນບໍ່ນ້ອງໝາຍ? ນີ້ແຕນມັນຊິມາເຮັດຮັງແລ້ວໄດ໋ນີ້ ລະວັງເດີ. ແມ່ບັກໃຫຍ່ໜຶ່ງຫັ້ນນະ. ຂ້ອຍຕ້ອງຕັ້ງກ້ອງຫວ່າງໃດນີ້ ມັນຈັ່ງຊິບໍ່ອັນຍ້ອນແສງນີ້. ຂ້ອຍຊິໃຫ້ພອນເປັນຢູ່ບໍ່ນ້ອງໝາຍ? ປ້າ ຕະກິນເຂົ້າເຮັດໄດ້ນີ້ເມື່ອກີ້ ອີ່ມແລ້ວບໍ່? ຮະ? ຍິນດີກັບນ້ອງໝາຍກ່ອນ. ຍັງຍິ້ມມາແຕ່ໄກແທ້ທາງນະ. ໂອ້ ຄືໄດ້ໃບໃຫຍ່ແທ້ວະ. ໃບໃຫຍ່ໄດ້. ອ້າວ ຜູກແຂນຍິນດີເສຍໃບນ້ອຍແທ້ບໍ່ຊະ. ໂອ້ ໂຫດແທ້ ໂຫດແທ້ວະ. ໂຫດແນວໃດ ຂ້ອຍກະ ອັນນີ້ນີ້ໂພດຂອງຂ້ອຍ. ອໍ ນີ້ຂອງຜູ້ໃຫຍ່ໃຈດີບໍ່? ອັນນີ້ຂອງຜູ້ໃຫຍ່ໃຈດີເດ້ນີ້. ໂອ້ ຂ້ອຍມາເປັນສະພານໃຫ້ເພິ່ນ. ເຈົ້າເປັນສະພານບຸນໃຫ້ເພິ່ນ. ໂດຍ ເພິ່ນມາເປັນຕົວແທນໃຫ້ເພິ່ນນະ ບໍ່ແລ້ວ. ໂດຍ ໂດຍ. ຈະມາຜູກແຂນຍິນດີໃຫ້ເພິ່ນ. ຈັບກ້ອງກ່ອນ ຂ້ອຍຢ້ານມັນລົ້ມລົງ. ລົມພັດລົມແຕກແລ້ວເດ້ຫັ້ນເນາະ. ບໍ່ວຽງມາຮອດແຕ່ເຊົ້າພຸ້ນບໍ່? ໂດຍ. ຍັງບໍ່ໄດ້ເຂົ້າມາຫານ້ອງໝາຍຢູ່ ຂ້ອຍກໍໄດ້. ຄືເຫັນຖ່າຍຢູ່ວານນີ້. ວານນີ້ຖ່າຍ ມື້ນີ້ແຫຼະ. ຂ້ອຍບໍ່ຮູ້ໄດ໋ ວ່າຊັ້ນ ຂ້ອຍກໍມາແຕ່ວານນີ້ແລ້ວ. ບໍ່ ເພິ່ນບໍ່ໄດ້ແຈ້ງບໍ່? ນ້ອງໝາຍບໍ່ຂ່າວກັນ. ໂອ້ຍ ລາວກໍບໍ່ຈັກຫຍັງ ນ້ອງໝາຍກໍໄດ້. ບໍ່ມີເຟສ. ບໍ່ໄດ້ມີເຟສບໍ່? ໂດຍ. ລາວປ່ຽນເຟສໃໝ່ແລ້ວບໍ່ບອດ? ລາວປ່ຽນເຟສໃໝ່ລະ. ຂ້ອຍເຂົ້າເຟສເກົ່າຂ້ອຍບໍ່ໄດ້. ເຟສເກົ່າເຈົ້ານະ? ໂດຍ. ມັນເປັນຫຍັງ? ລືມລະຫັດ ແລ້ວເນາະ. ສະເພາະຂ້ອຍໂທມາກໍບໍ່ຮັບ ເອົາແລ້ວ. ບໍ່? ໃຊ້ອັນເສັ້ນໜຶ່ງຊິຜູກໃຫ້ນ້ອງພ້ອມນີ້. ເບິດລະ ເບິດແລ້ວ. ອ້າງວ່າແທ້. ຢ່າບໍ່ຜູກກໍຢ່າເນາະ ພີ່ໂຕເນາະ. ມີຢູ່ບໍ່ນຳຖົງນີ້ ມື້ວານນີ້? ພີ່ນີ້ຕ້ອງຜູກ 5,000 ພໍເມື່ອກີ້. ແຕ່ວ່າ ໃບໃໝ່ເນາະ. ນ້ອງໝາຍນອນບໍ່ຫຼັບມື້ຄືນນີ້. ເປັນຫຍັງນະ? ເຈົ້າຢ້ານເຈົ້າປະຕູລັອກບໍ່ໄດ້. ເອົາວຽງແຮງໂຫດຢູ່ເນາະ. ໂຫດ. ໂອ້ຍ ຊິຢ້ານຫຍັງ ຂ້ອຍ ບ້ານຂ້ອຍຍັງຢູ່ໄກ ນ້ອງໝາຍຊ່າງເວົ້າແທ້ເຈົ້າກໍໄດ້. ບໍ່ວ່າດອກ ບໍ່ໄດ້ຢ້ານເຈົ້າ ຂ້ອຍຫຍອກຊື່ໆ. ບໍ່ ກໍຢ້ານໂຈນພຸ້ນແລ້ວເນາະ. ໃນປະຕູລັອກບໍ່ໄດ້ ນອນຄືນທຳອິດເນາະ. ໂອ້ ໄດ້ຜາຍມາແຕ່ວັດພຸ້ນເດ້ນີ້. ມາແຕ່ວັດມະຫາໂຊກບໍ່ນີ້? ແມ່ນ ໂຊກໃຫຍ່. ໃຫ້ຜູກໃຫ້ໃຜເສັ້ນນີ້ ຜູກໃຫ້ນ້ອງນິວບໍ່ ຫຼືວ່າໃຫ້ນ້ອງໝາຍນີ້? ເອົາ ຂ້ອຍຜູກໃຫ້ຫຼານກ່ອນເນາະ. ເອົາມືຂຶ້ນຫຳ ເອົາຂຶ້ນເບື້ອງນີ້ ເອົາຂຶ້ນມືເບື້ອງນີ້ ເຮັດ. ຢ່າຟ້າວ ບໍ່ຟ້າວໃສ່ເດ້ ມັນກະລຳ ເບິ່ງກວດລົງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກ ຕິງ ຄວາມເຈັບ ຄວາມຂີ້ໄຫ້ ຄວາມໄຂ້ຈົ່ງໜີເດີ ເມື່ອກີ້ບາດນີ້ ຢ່າເຂົ້າມາ. ຂ້ອຍບໍ່ຈັບແລ້ວບໍ່ບອດ ຮ້ອນເດ້. ຮະ? ເຈົ້ານີ້ ມັນບໍ່ລົ້ມບໍ່? ບໍ່ລົ້ມດອກ. ອ່ະ ຮ້າຍກວ່ານີ້ ຮ້າຍກວ່ານີ້ເດີ ບາດນີ້ກີ້ເດີ ໃຫ້ໃຫຍ່ໃຫ້ສູງໄວໆ ໃຫ້ເອື້ອຍໃຫ້ພໍ່ໄດ້ເພິ່ງພາອາໄສເດີ ບາດນີ້. ເອົາ ດີກວາດເຂົ້າ ດີກວາດເຂົ້າ ຂັນເຈົ້າຈົ່ງມາໂຮມເດີ ບັກອ້າຍເດີ ບາດນີ້ ຂໍໃຫ້ເຈົ້າບອກໄດ້ໃຊ້ຟັງ ໃຫ້ເຈົ້າໃຫຍ່ໄວໆ ກຳເອົານະແມ່. ກຳເອົາ. ໃຫ້ເຈົ້າຮຽນເກັ່ງໆເດີ ບັດເຂົ້າໂຮງຮຽນກໍໄດ້ ຂໍໃຫ້ເຈົ້າບໍ່ເຈັບບໍ່ໄຂ້ ບໍ່ເປັນຫຍັງບາດນີ້ ເຈີແຕ່ສິ່ງດີໆ ມານອນເຮືອນໃໝ່ແລ້ວເດີກີ້ເດີ ຝັນເລກຫົກໂຕແລ້ວມາບອກອ້າຍນຳເດີ. ຢູ່ດີມີແຮງບາດນີ້ ມີຄວາມສຸກຄວາມຈະເລີນ. ອ້າວ ນົບໄດ້ໄໝ? ນົບໄປ ຖິ້ມເປັນຫຍັງນະ? ເອົາແລ້ວໄມ່ເຫັນ ໃສ່ຖົງໄວ້ ໃສ່ຖົງໄວ້. ເຂີນໜູກີ້ດອກ ແລ້ວບໍ່ວຽງເອີຍ ເຂີນ. ເອົ້າ ໃສ່ຖົງໄວ້ ໃສ່ຖົງໃຫ້ ມາມັດໃຫ້ນ້ອງໝາຍເດ້ ຂ້ອຍຊິມັດກ່ອນເດີ. ອັນນີ້ຂ້ອຍເດີ ອັນນີ້ພູດຂອງຂ້ອຍມັດເດີ ອັນນີ້. ໂດຍ. ເວົ້າວ່າໃດອັນນີ້? ບໍ່ ບໍ່ວຽງ ມາໃຫ້ພອນຫັ້ນນະກວ່າ ບໍ່ເປັນເດ້ນີ້. ອໍ ກໍຊ່ຳຈະເວົ້າຫັ້ນແຫຼະເນາະ ເຈົ້າເຮັດເກັ່ງກວ່າຂ້ອຍແລ້ວ. ເອົາເຂົ້າໃສ່ຊະ ກວບກ່ອນ. ມີແຕ່ສິ່ງດີໆຫັ້ນແຫຼະເນາະ. ຮ້າຍກວ່ານີ້ ຢ່າພ້າວ ກວບກ່ອນ ຮ້າຍກວ່ານີ້ ຮ້າຍກວ່ານີ້ເດີ. ບັດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປເມືອໃຕ້ເມືອຕ່ຳ. ເອົາ ດີກວາດເຂົ້າ ດີກວາດເຂົ້າ ຂວັນເຈົ້າຈົ່ງມາໂຮມເດີ ບັດນີ້ນ້ອງໝາຍເດີ ນອນເຮືອນໃໝ່ກໍໄດ້ ຂໍໃຫ້ເຈົ້າເຈີແຕ່ສິ່ງດີໆ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດ້ບາດນີ້. ຂໍໃຫ້ເຈົ້າມີຄວາມສຸກຕະຫຼອດໄປເດ້ບາດນີ້ ບໍ່ໃຫ້ເຈີຄວາມໂສກຄວາມເສົ້າ ບໍ່ໃຫ້ເປັນຫຍັງ ຂໍໃຫ້ເຈົ້າຢູ່ດີມີແຮງ ຢູ່ເຮືອນໃໝ່ກໍໄດ້ ຂໍໃຫ້ຝັນເລກຫົກໂຕເດີບັດນີ້. ຂໍໃຫ້ເຈົ້າຮັ່ງມີເມືອໜ້າເດີນ້ອງໝາຍເດີ. ເອົາ ຂອດຄືບໍ່ໄດ້ບັດນີ້ ເອົາສອງຂອດລະ. ເອົາ ອັນນີ້ເປັນເງິນຂອງຜູ້ໃຫຍ່ເພິ່ນເດີ ໃບຫຍັງອັນນີ້? ເວົ້າດັງໆໃຫ້ FC ໄດ້ຍິນເນາະ. ໃບ 1,000. ໃບ 1,000. ໂດຍ ໃບ 1,000 ເງິນໄທເນາະ. ໂດຍ ອັນນີ້ໃບ 1,000 ບາດເງິນໄທພີ່ນ້ອງເອີຍ ເປັນເງິນ ຂ້ອຍເຄີຍເປັນສະພານບຸນໃຫ້ເພິ່ນ ໃຫ້ນ້ອງໝາຍຫຼາຍຄັ້ງແລ້ວດອກ. ຜູ້ນີ້ນ້ອງໝາຍຈື່ໄດ້ບໍ່? ຈື່. ຊື່ແນວໃດ? ອ້າຍແຟບ. ຫັ້ນເດ້ ສະແດງວ່າອ້າຍແຟບເພິ່ນດີໃຈ ນ້ອງໝາຍຍັງຈື່ໄດ້ຢູ່ເດີ. ອ້າຍວ່າເປັນເງິນຂອງອ້າຍ 1,000 ບາດນີ້ ອ້າຍຝາກມາຕັ້ງແຕ່ມື້ວານນີ້ພຸ້ນລະ ແຕ່ວ່າເຮົາກໍບໍ່ໄດ້ມີໂອກາດເຂົ້າມາມື້ວານນີ້ ຕ້ອງຂໍໂທດນຳອ້າຍຫຼາຍໆ ມາຍ້ອນຫຼັງກໍບໍ່ເປັນຫຍັງເນາະນ້ອງໝາຍເນາະ. ໂດຍ. ເອົາ ອ້າຍແຟບຊິໃຫ້ພອນແນວໃດນີ້? ຊິເວົ້າແນວໃດຜູກນີ້ ຫຼືມອບໃຫ້ຂ້ອຍເວົ້າໃຫ້ເລີຍບໍ່? ອ້າຍ ຊັ້ນຂ້ອຍເວົ້າເລີຍເດີຊະ. ເອົາ ຜູກຂ້າງນີ້ບໍ່? ໂດຍ. ຂ້າງຊ້າຍເລີຍບໍ່ບັດນີ້? ໂດຍ. ສະແດງວ່າໝັ້ນໄວ້ເລີຍເດ້ນີ້. ເອົາ ກວບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກກະຕິ້ງໄປເມືອໃຕ້ເມືອຕ່ຳເດີ ຄວາມຊວຍ ຄວາມບໍ່ໝານ ຄວາມເຈັບ ຄວາມຈົນ ມີແຕ່ຮັ່ງແຕ່ມີເດີບາດນີ້. ເອົາ ຫງາຍຂຶ້ນ ຮ້າຍກວາດໜີລະດີກວາດເຂົ້າເດີບາດນີ້ນ້ອງໝາຍເດີ ຂວັນເຈົ້າຈົ່ງມາໂຮມເດີບາດນີ້ ຂໍໃຫ້ເຈົ້າເປັນຮົ່ມໂພຮົ່ມໄຊ ໃຫ້ນ້ອງໃຫ້ນຸ່ງຕະຫຼອດໄປບາດນີ້ ຂໍໃຫ້ເຈົ້າຢູ່ດີມີແຮງເດີນ້ອງໝາຍເດີ ຂໍໃຫ້ເຈົ້າເຈີແຕ່ສິ່ງດີໆ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເອົາ ຢູ່ດີມີແຮງ ຂ້ອຍເວົ້າບໍ່ເປັນປານໃດກະຂໍອະໄພນຳຫຼາຍໆ. ອ້າວ ຢາກໃຫ້ນ້ອງໝາຍກະໃຫ້ພອນເພິ່ນຄືນແດ່ບາດນີ້ ທາງອ້າຍແຟບເພິ່ນພຸ້ນລະ ເພິ່ນຢູ່ຝັ່ງໄທ. ຂອບໃຈອ້າຍແຟບຫຼາຍໆເດີ ທີ່ໂອນເງິນມາຜູກແຂນໃຫ້ນ້ອງ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ອ້າຍປາດຖະໜາສິ່ງໃດກໍຂໍໃຫ້ອ້າຍໄດ້ສິ່ງນັ້ນເດີ ຂໍໃຫ້ລ່ຳລວຍໄປເປັນຮ້ອຍເທົ່າພັນເທົ່າ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເດີ ສາທຸ. ອ້າວ ແລ້ວກໍຂອບໃຈບ່າວບອດຫຼາຍໆເດີ. ໂດຍ ຂ້ອຍຍິນດີນ້ອງໝາຍ ຂ້ອຍກໍໄດ້. ພີ່ນ້ອງເອີຍ ກໍເສັດສິ້ນພາລະກິດມາມື້ນີ້ກໍໄດ້ ມາຜູກແຂນຍິນດີຍ້ອນຫຼັງໃຫ້ນ້ອງໝາຍ ພີ່ນ້ອງເອີຍ ເຮືອນເພິ່ນກໍໄດ້ ມີແຕ່ວ່າຢາກໃຫ້ນ້ອງໝາຍນະ ໄປຕາມຊ່າງຫັ້ນແຫຼະ ມາເຮັດໃຫ້ລັອກໄດ້ກ່ອນ ເຮືອນກໍໄດ້. ໂດຍ. ເດີບັດນີ້. ໂດຍ. ບໍ່ເປັນໄດ້ ລັອກບໍ່ໄດ້ ນອນບໍ່ຫຼັບເບິດຄືນ ມັນກໍຝັນເລກບໍ່ໄດ້ແລ້ວ. ເອົາ ຈັ່ງໃດກໍຢູ່ດີມີແຮງເດີນ້ອງໝາຍເດີ ບັດນີ້. ໂດຍ. ທາງອ້າຍກໍຊິໄດ້ໄປວຽກຕໍ່ກ່ອນບັດນີ້. ຈັ່ງໃດກໍຂໍໃຫ້ເຈົ້າຢູ່ດີມີແຮງໃນເຮືອນໃໝ່ ມີຄວາມສຸກເດີບັດນີ້. ໂດຍ. ເອົາ ສຳບາຍດີ. ສະບາຍດີ. ສຳບາຍດີບ່າວວຽງ. ໂດຍ. ຂ້ອຍຈົບຄລິບເດ້ນີ້. ໂດຍ. ຢູ່ດີມີແຮງເດີ FC ເບິດທຸກທ່ານທີ່ເຂົ້າມາເບິ່ງມາຮັບຊົມ ທີ່ເປັນກຳລັງໃຈໃຫ້ທາງບ່າວບອດ. ໂອ້ຍ ພີ່ນ້ອງເອີຍ ກໍບໍ່ໄດ້ຄ່ອຍເຂົ້າມາທາງນີ້. ຂ້ອຍຈົນລືມເຟສຈ້ະ. ຮະ? ໂອ້ ເຊື່ອຈົນ ໃສ່ກອບດຽວນີ້ເນາະ. ເອົາ ພີ່ນ້ອງເອີຍ ໂອເຄ ຄລິບນີ້ກະຈົບພຽງຊ່ຳນີ້ລະພີ່ນ້ອງເອີຍ. ຈັ່ງໃດກະໄດ້ ຄລິບໜ້າຈັ່ງພົບພໍ້ກັນໃໝ່. ຄລິບນີ້ຊິຂໍກ່າວຄຳວ່າສະບາຍດີເດີ. ຜິດພາດປະການໃດກະທາງບ່າວວັດກາບຂໍໂທດນຳຫຼາຍໆ ຂໍອະໄພນຳພີ່ນ້ອງເອີຍ. ຄອມເມັນຕິຊົມກັນໄດ້ຢູ່ໃຕ້ຄອມເມັນເດີ.